ໃນວັນທີ 18 ຕຸລາ 2025 ນີ້ ຢູ່ທີ່ໂຮງແຮມສຸນັນທາ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມີກອງປະຊຸມສຳມະນາວິຊາການໂຄງການງານສຳມະນາເຕັກນິກການລ້ຽງໝູແບບຂັ້ນສູງຂຶ້ນ ໂດຍການຮ່ວມມືລະຫວ່າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ແລະ ບໍລິສັດ ເດີຮິວສ໌ ພາຍໃຕ້ການເປັນປະທານຮ່ວມຂອງທ່ານ ອະນຸໄຊ ແສງອຸໄທ ຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກຊັນ ແລະ ທ່ານ ແກ້ວວິເສດ ສຸລະມະສິງ ຕາງໜ້າໃຫ້ແກ່ສະພາການຄ້າ ແລະ ອຸດສາຫະກຳແຂວງ, ມີຕາງໜ້າຂະແໜງການທີ່ກ່ຽວຂ້ອງຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຕົວແທນກຸ່ມຜະລິດກະສິກຳເປັນສິນຄ້າໃນນາມສະພາການຄ້າ ແລະ ອຸດສາຫະກຳແຂວງ ຈາກບັນດາບ້ານຕ່າງໆ ແລະ ຜູ້ປະກອບການທຸລະກິດພາຍໃນເມືອງປາກຊັນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມສຳມະນາວິຊາການໃນຄັ້ງນີ້ ກໍເພື່ອການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ຊາວກະສິກອນກຸ່ມຜູ້ລ້ຽງສັດ ໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ເພື່ອຖ່າຍທອດເຕັກນິກການລ້ຽງສັດທີ່ມີຄຸນນະພາບສູງຂອງບໍລິສັດ ເດີຮິວສ໌ ປະເທດເນເທີແລນ. ໄດ້ມີການທົດລອງຟາມລ້ຽງໄກ່ໄຂ່ ໂດຍນຳໃຊ້ຫົວອາຫານລ້ຽງສັດ. ໂຄງການງານສຳມະນາເຕັກນິກການລ້ຽງໝູແບບຂັ້ນສູງ ເຊິ່ງເປັນໂຮງງານຜະລິດຫົວອາຫານສັດ ປັດຈຸບັນມີທັງໝົດ 58 ປະເທດ. ບໍລິສັດດັ່ງກ່າວມີສຳນັກງານຕັ້ງຢູ່ເຂດເສດຖະກິດບ້ານໂນນທອງ ເມືອງໄຊທານີ ນະຄອນຫຼວງວຽງຈັນ, ມີຕົວແທນຈຳໜ່າຍຢູ່ບ້ານທົ່ງນ້ອຍ ເມືອງປາກຊັນ ແຂວງບໍລິຄຳໄຊ ແລະ ໄດ້ຊຸກຍູ້ສົ່ງເສີມການລ້ຽງໝູປ່າຈຳນວນແປດຄອບຄົວ ຢູ່ພາຍໃນເມືອງປາກຊັນ ແຂວງບໍລິຄຳໄຊ ເພື່ອຊຸກຍູ້ສົ່ງເສີມການລ້ຽງສັດຂອງພໍ່ແມ່ປະຊາຊົນພາຍໃນເມືອງປາກຊັນໃຫ້ມີຄວາມເຂັ້ມແຂງ, ມີອາຫານສັດຕອບສະໜອງໃຫ້ພຽງພໍ ແລະ ມີນະໂຍບາຍໃນການລ້ຽງສັດ ເພື່ອນຳເອົາເຕັກນິກການລ້ຽງສັດແບບໃໝ່, ຮັບປະກັນຄຸນນະພາບ, ປ້ອງກັນການລະບາດຂອງພະຍາດສັດ, ພ້ອມທັງລົງໃກ້ຊິດຕິດແທດກັບກຸ່ມຜູ້ຜະລິດກະສິກຳ ເປັນຕົ້ນແມ່ນການລ້ຽງສັດ ເພື່ອແນະນຳນະໂຍບາຍລົງສູ່ຜູ້ຜະລິດ ໃນການສ້າງຄວາມເຂັ້ມແຂງ ແລະ ຍົກສູງຄວາມຮູ້ຄວາມສາມາດໃຫ້ທັງຕົວແທນ ແລະ ພະນັກງານວິຊາການຂອງເມືອງ. ຈຸດປະສົງໃນການເປີດວັນຝຶກອົບຮົມສຳມະນາໃນມື້ນີ້ ກໍເພື່ອວ່າຢາກສ້າງຄວາມເຂັ້ມແຂງໃຫ້ຊາວກະສິກອນຜູ້ລ້ຽງສັດເນາະ ໃຫ້ຮູ້ເລື່ອງເຕັກນິກນຳໃຊ້ໃນການລ້ຽງສັດໃຫ້ມີຄຸນນະພາບສູງຫັ້ນແຫຼະ, ຮັບປະກັນບໍ່ໃຫ້ເກີດມີການລະບາດຂອງພະຍາດແຊກຊ້ອນຫັ້ນ. ທັງນີ້ທັງນັ້ນກໍເພື່ອເປັນການສ້າງພາລະບົດບາດຮ່ວມກັນລະຫວ່າງບໍລິສັດ ແລ້ວກະພາກລັດເຮົາ ກໍຄືຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລ້ວກະສະພາອຸດສາຫະກຳການຄ້າແຂວງ. ທັງນີ້ທັງນັ້ນເນາະ ອັນຈຸດປະສົງທີສອງຫັ້ນ ກໍເພື່ອຢາກເປີດໂຕບໍລິສັດ ແລ້ວກະສາຂາຕົວແທນຈຳໜ່າຍຢູ່ພາຍໃນເມືອງປາກຊັນເຮົານີ້ເນາະ ເພື່ອເຮັດແນວໃດ ເພື່ອອະນາຄົດຕໍ່ໜ້າ ເຮົາຈະໄດ້ລົງຊຸກຍູ້ສົ່ງເສີມຮອດເລື່ອງນະໂຍບາຍໃນການລ້ຽງຂອງບໍລິສັດຫັ້ນ, ການຕອບສະໜອງອາຫານ, ອຸປະກອນຂອງບໍລິສັດ.